ສະບາຍດີ, ຂ້າພະເຈົ້າ ດຣ. ສຽມພັນ ອັກຄະວົງ ຮອງອຳນວຍການໂຮງໝໍເດັກ. ຂ້າພະເຈົ້າເຫັນວ່າການຄຸ້ມຄອງຂີ້ເຫຍື້ອທີ່ຖືກຕ້ອງໃນສະຖານທີ່ບໍລິການສາທາລະນະສຸກ ແມ່ນວຽກບຸລິມະສິດ ແລະ ຈຳເປັນທີ່ສຸດໃນການບໍລິການໂຮງໝໍໃຫ້ມີຄຸນນະພາບ, ຈະເປັນປະໂຫຍດແກ່ຄົນເຈັບ ໂດຍການຫຼີກລ່ຽງການແຜ່ກະຈາຍຂອງພະຍາດຕ່າງໆ ແລະ ກໍຈະເພີ່ມຄວາມປອດໄພໃຫ້ແກ່ພະນັກງານທີ່ຢູ່ໃນສະຖານທີ່ບໍລິການສາທາລະນະສຸກ ແລະ ສາມາດຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ ໂດຍການແຍກຂີ້ເຫຍື້ອທີ່ຖືກຕ້ອງ ແລະ ກໍສາມາດນຳໃຊ້ຄືນໃໝ່ຢ່າງມີປະສິດທິພາບ. ດັ່ງນັ້ນ, ເພື່ອຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ, ຫຼຸດຜ່ອນຄ່າໃຊ້ຈ່າຍ, ຄວນມີການຫຼຸດຜ່ອນການສ້າງຂີ້ເຫຍື້ອຢ່າງຈິງຈັງ, ນຳໃຊ້ຫຼັກການການຈັດຊື້ເປັນມິດຕໍ່ສິ່ງແວດລ້ອມ. ສິ່ງນີ້ສາມາດຫຼຸດຜ່ອນການປ່ອຍອາຍກາກບອນ ແລະ ບັນລຸເປົ້າໝາຍໃນການສ້າງສະຖານທີ່ບໍລິການສາທາລະນະສຸກໃຫ້ສະອາດ, ປອດໄພ, ເປັນມິດຕໍ່ສິ່ງແວດລ້ອມ ແລະ ທົນທານຕໍ່ການປ່ຽນແປງດິນຟ້າອາກາດ. ວິດີໂອຕໍ່ໄປນີ້ສະແດງໃຫ້ເຫັນເຖິງຂະບວນການທີ່ເໝາະສົມໃນການຄຸ້ມຄອງຂີ້ເຫຍື້ອຂອງສະຖານທີ່ບໍລິການສາທາລະນະສຸກ ແລະ ຊີ້ໃຫ້ເຫັນເຖິງຂໍ້ຜິດພາດບາງປະການທີ່ຕ້ອງໄດ້ຫຼີກລ່ຽງ. ຂະບວນການຄຸ້ມຄອງຂີ້ເຫຍື້ອ ເລີ່ມຕົ້ນດ້ວຍການຄັດແຍກຂີ້ເຫຍື້ອໃຫ້ຖືກຕ້ອງຢູ່ຈຸດທີ່ຜະລິດຂີ້ເຫຍື້ອ. ເພື່ອການຄັດແຍກຂີ້ເຫຍື້ອຢ່າງຖືກຕ້ອງ, ໂຮງໝໍຄວນມີຖົງຂີ້ເຫຍື້ອ ແລະ ຖັງຂີ້ເຫຍື້ອທີ່ແຍກສີ ທີ່ຖືກຕ້ອງຕາມຂໍ້ກຳນົດວ່າດ້ວຍການຄຸ້ມຄອງຂີ້ເຫຍື້ອໃນສະຖານທີ່ບໍລິການສາທາລະນະສຸກ ເຊັ່ນ ຢ່າງໜ້ອຍຄວນປະກອບມີ ຖັງຂີ້ເຫຍື້ອສີດຳ ສຳລັບຂີ້ເຫຍື້ອທົ່ວໄປ, ຖັງຂີ້ເຫຍື້ອສີເຫຼືອງ ສຳລັບຂີ້ເຫຍື້ອຕິດເຊື້ອ ແລະ ພາຊະນະກັນການປັກແທງສີເຫຼືອງ ສຳລັບຂີ້ເຫຍື້ອແຫຼມຄົມ. ນອກຈາກນີ້, ຕ້ອງຕິດສະຫຼາກບົ່ງຊີ້ປະເພດຂອງຂີ້ເຫຍື້ອ. ລາຍລະອຽດແມ່ນຈະອະທິບາຍເພີ່ມເຕີມໃນວິດີໂອນີ້. ໂຮງໝໍແຕ່ລະແຫ່ງສາມາດປະກອບຖັງຂີ້ເຫຍື້ອເພີ່ມ ໂດຍຂຶ້ນກັບຄວາມສາມາດ ເຊັ່ນ ຖັງຂີ້ເຫຍື້ອສີຂຽວ ສຳລັບຂີ້ເຫຍື້ອທີ່ນຳມາຜະລິດຄືນໃໝ່ໄດ້. ການແຍກຂີ້ເຫຍື້ອຢູ່ຈຸດຜະລິດຂີ້ເຫຍື້ອ ແມ່ນຂັ້ນຕອນທີ່ສຳຄັນທີ່ສຸດໃນຂະບວນການຂອງການຄຸ້ມຄອງຂີ້ເຫຍື້ອ. ກ່ອນອື່ນໝົດ, ເຮົາຕ້ອງແຍກຂີ້ເຫຍື້ອທົ່ວໄປອອກຈາກຂີ້ເຫຍື້ອທີ່ເປັນອັນຕະລາຍ. ຫຼັງຈາກນັ້ນ, ຖ້າເປັນໄປໄດ້, ຄວນແຍກຂີ້ເຫຍື້ອທົ່ວໄປອອກເປັນ ຂີ້ເຫຍື້ອທີ່ສາມາດນຳໄປຜະລິດຄືນໄດ້ ເຊັ່ນ ກະປ໋ອງອາລູມີນຽມ, ຕຸກນ້ຳດື່ມ ແລະ ຕຸກເຊລອມ ແລະ ຂີ້ເຫຍື້ອທີ່ບໍ່ສາມາດນຳໄປຜະລິດຄືນໄດ້ ເຊັ່ນ ຖົງຢາງພລາສຕິກທີ່ຫໍ່ອາຫານ, ກ່ອງໂຟມທີ່ຈະນຳສົ່ງໄປສະໜາມຂີ້ເຫຍື້ອ. ຂີ້ເຫຍື້ອອັນຕະລາຍຕ້ອງແຍກອອກເປັນ ຂີ້ເຫຍື້ອຕິດເຊື້ອ, ຕົວຢ່າງ ຜ້າພັນບາດແຜທີ່ໃຊ້ແລ້ວ ແລະ ຂີ້ເຫຍື້ອອື່ນໆທີ່ສຳຜັດກັບຂອງແຫຼວຈາກຮ່າງກາຍຂອງຄົນເຈັບ ແລະ ຂີ້ເຫຍື້ອແຫຼມຄົມ ເຊັ່ນ ເຂັມສັກຢາ. ເມື່ອເອົາຂີ້ເຫຍື້ອອອກຈາກຖັງຂີ້ເຫຍື້ອ, ຫຼັງຈາກການແຍກ, ຕ້ອງປິດປາກຖົງຂີ້ເຫຍື້ອໃຫ້ແຈບດີ, ຕິດສະຫຼາກທີ່ບົ່ງບອກປະເພດຂີ້ເຫຍື້ອ, ຖົງໃສ່ຂີ້ເຫຍື້ອຕ້ອງມີສີກົງກັບລະຫັດສີຂອງຖັງຂີ້ເຫຍື້ອທີ່ນຳໃຊ້ໃນສະຖານທີ່ບໍລິການຂອງທ່ານ. ການຕິດສະຫຼາກໃບບັນທຶກຄວນປະກອບມີ ຊື່ພະແນກ, ນ້ຳໜັກ, ກິໂລ, ວັນທີ, ຊື່ພະນັກງານ. ຫຼັງຈາກນັ້ນ, ຂີ້ເຫຍື້ອຈະຖືກເຄື່ອນຍ້າຍໄປຈຸດທ້ອນໂຮມຂີ້ເຫຍື້ອຊົ່ວຄາວທີ່ໄດ້ກຳນົດໄວ້ ເຊັ່ນ ຖັງຂີ້ເຫຍື້ອຂະໜາດໃຫຍ່ ຫຼື ຖັງຂີ້ເຫຍື້ອແບບມີລໍ້. ຈຸດທ້ອນໂຮມຂີ້ເຫຍື້ອຕິດເຊື້ອຕ້ອງສາມາດເຂົ້າເຖິງໄດ້ສະເພາະພະນັກງານທີ່ໄດ້ຮັບອະນຸຍາດເທົ່ານັ້ນ. ສຳລັບສະຖານທີ່ບໍລິການສາທາລະນະສຸກຂະໜາດນ້ອຍ ທີ່ບໍ່ມີຈຸດທ້ອນໂຮມຂີ້ເຫຍື້ອຊົ່ວຄາວ, ໃຫ້ເຄື່ອນຍ້າຍຂີ້ເຫຍື້ອໄປຫາຈຸດທ້ອນໂຮມລວມ ເຮືອນຂີ້ເຫຍື້ອ ໂດຍກົງ. ຈາກນັ້ນ, ຂົນຍ້າຍຂີ້ເຫຍື້ອທົ່ວໄປ ທັງທີ່ບໍ່ສາມາດນຳມາຜະລິດຄືນໄດ້ ແລະ ສາມາດນຳມາຜະລິດຄືນໄດ້ ຈາກຈຸດທ້ອນໂຮມຊົ່ວຄາວ ໄປອາຄານຄຸ້ມຄອງຂີ້ເຫຍື້ອລວມ ເຮືອນພັກຂີ້ເຫຍື້ອ. ຂີ້ເຫຍື້ອທີ່ບໍ່ສາມາດຜະລິດຄືນໄດ້ ແລະ ຜະລິດຄືນໄດ້ ຕ້ອງຕິດສະຫຼາກ ແລະ ທ້ອນໂຮມໄວ້ແຍກກັນໃຫ້ຈະແຈ້ງ ຢູ່ໃນຈຸດທ້ອນໂຮມຂີ້ເຫຍື້ອລວມ. ໃນອາຄານຄຸ້ມຄອງຂີ້ເຫຍື້ອ ຕ້ອງມີການບຳບັດຂີ້ເຫຍື້ອຕິດເຊື້ອ ແລະ ຂີ້ເຫຍື້ອແຫຼມຄົມ ດ້ວຍເຕົາອົບໂອໂຕເຄລບ, ເຕົາອົບອາຍນ້ຳ. ຖ້າເປັນໄປໄດ້, ເວລາອົບຂ້າເຊື້ອ ໃຫ້ແຍກຂີ້ເຫຍື້ອແຫຼມຄົມ ແລະ ຂີ້ເຫຍື້ອຕິດເຊື້ອທີ່ສາມາດ ແລະ ບໍ່ສາມາດນຳມາຜະລິດຄືນໃໝ່ອອກຈາກກັນ. ໃນກໍລະນີທີ່ສະຖານທີ່ບໍລິການສາທາລະນະສຸກບໍ່ມີເຕົາອົບໂອໂຕເຄລບທີ່ໃຊ້ງານໄດ້, ຄວນຂົນຍ້າຍຂີ້ເຫຍື້ອຢ່າງປອດໄພໄປບຳບັດຢູ່ສະຖານທີ່ບໍລິການສາທາລະນະສຸກທີ່ໃກ້ທີ່ສຸດ ທີ່ມີເຕົາອົບໂອໂຕເຄລບ ຫຼື ສາມາດບຳບັດຂີ້ເຫຍື້ອຕິດເຊື້ອໄດ້. ພະນັກງານຄຸ້ມຄອງຂີ້ເຫຍື້ອ ແລະ ຜູ້ອົບຂີ້ເຫຍື້ອຄວນ ໜຶ່ງ ໃຊ້ອຸປະກອນປ້ອງກັນຕົວເອງທີ່ເໝາະສົມ ເຊັ່ນ ຖົງມືຢາງໜາ ແລະ ຍາວ, ຜ້າກັນເປື້ອນທີ່ກັນນ້ຳ, ເກີບໂບກ, ຜ້າອັດປາກດັງ. ສອງ ເປີດສະວິກເຕົາໂອໂຕເຄລບ ແລະ ເທນ້ຳດື່ມລົງໃນເຕົາອົບຕາມຄູ່ມືການນຳໃຊ້. ສາມ ເອົາຖົງຂີ້ເຫຍື້ອຕິດເຊື້ອ, ກ່ອງຂີ້ເຫຍື້ອແຫຼມຄົມເຂົ້າໄປໃນກະຕ່າສະແຕນເລດ ແລ້ວເອົາໃສ່ໃນເຕົາໂອໂຕເຄລບ. ສີ່ ການກວດສອບຄວາມຖືກຕ້ອງຂອງລະບົບການເຮັດວຽກຂອງໂອໂຕເຄລບ ຄວນເຮັດຢ່າງສະໝ່ຳສະເໝີຕາມຂໍ້ແນະນຳ ເພື່ອຢັ້ງຢືນວ່າເຕົາໂອໂຕເຄລບເຮັດວຽກຢ່າງຖືກຕ້ອງ. ຫ້າ ປິດຝາເຕົາໂອໂຕເຄລບ ແລະ ຕັ້ງຄ່າອຸນຫະພູມຢ່າງໜ້ອຍ 121 ອົງສາເຊ ແລະ ໃຊ້ເວລາໃນການອົບຂ້າເຊື້ອ 30 ນາທີ. ຫຼັງຈາກອົບສຳເລັດແລ້ວ, ຂີ້ເຫຍື້ອຕິດເຊື້ອທີ່ບໍ່ແມ່ນຂີ້ເຫຍື້ອແຫຼມຄົມ ໃຫ້ໃສ່ຖົງສີດຳ ກາຍເປັນຂີ້ເຫຍື້ອທົ່ວໄປ ແລະ ທ້ອນໂຮມໄວ້ຈຸດທ້ອນໂຮມຂີ້ເຫຍື້ອລວມ ເພື່ອນຳສົ່ງໄປກຳຈັດຢູ່ສະໜາມຂີ້ເຫຍື້ອ. ສຳລັບບ່ອນທີ່ສາມາດແຍກຂີ້ເຫຍື້ອຕິດເຊື້ອອອກເປັນປະເພດທີ່ສາມາດ ແລະ ບໍ່ສາມາດນຳໄປຜະລິດຄືນໃໝ່ໄດ້. ພາຍຫຼັງອົບຂ້າເຊື້ອແລ້ວ, ຂີ້ເຫຍື້ອທີ່ສາມາດນຳໄປຜະລິດຄືນໄດ້ ໃຫ້ສົ່ງໄປບ່ອນຮັບຊື້ ຫຼື ໂຮງງານຖ້າມີ. ສຳລັບຂີ້ເຫຍື້ອແຫຼມຄົມ, ຫຼັງຈາກອົບຂ້າເຊື້ອແລ້ວ, ໃຫ້ປະຕິບັດຕາມຂັ້ນຕອນທີ່ໂຮງໝໍກຳນົດ ເພື່ອການຄຸ້ມຄອງທີ່ປອດໄພ ເຊັ່ນ ຖິ້ມລົງຂຸມຂີ້ເຫຍື້ອແຫຼມຄົມ. ມາຮອດຕອນນີ້, ແມ່ນພວກເຮົາໄດ້ເຮັດສຳເລັດການປະຕິບັດມາດຕະຖານຂັ້ນພື້ນຖານຂອງການຄຸ້ມຄອງຂີ້ເຫຍື້ອໃນສະຖານທີ່ບໍລິການສາທາລະນະສຸກ ແລະ ຂັ້ນຕອນຕໍ່ໄປຄວນເປັນໜ້າທີ່ຂອງອົງການຄຸ້ມຄອງຂີ້ເຫຍື້ອຂອງເທດສະບານ ຫຼື ບໍລິສັດຮັບເໝົາຂົນສົ່ງຂີ້ເຫຍື້ອ. ແນວໃດກໍຕາມ, ໃນຕອນທ້າຍນີ້, ຂ້າພະເຈົ້າຂໍທວນຄືນຈຸດສຳຄັນທີ່ໄດ້ກ່າວໄວ້ໃນຕອນຕົ້ນຂອງວິດີໂອຄື ເພື່ອຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມຈາກການບໍລິການສຸຂະພາບ ແລະ ຫຼຸດຜ່ອນຄ່າໃຊ້ຈ່າຍ, ສະຖານທີ່ບໍລິການສາທາລະນະສຸກຄວນມີຄວາມພະຍາຍາມຫຼຸດຜ່ອນການສ້າງຂີ້ເຫຍື້ອຢ່າງຈິງຈັງ, ລວມທັງນຳໃຊ້ຫຼັກການຈັດຊື້ທີ່ເປັນມິດຕໍ່ສິ່ງແວດລ້ອມ. ສິ່ງເຫຼົ່ານີ້ສາມາດຊ່ວຍຫຼຸດຜ່ອນການປ່ອຍອາຍຄາບອນ ແລະ ຊ່ວຍບັນລຸເປົ້າໝາຍໃນການສ້າງສະຖານທີ່ບໍລິການສາທາລະນະສຸກໃຫ້ສະອາດ, ປອດໄພ, ເປັນມິດຕໍ່ສິ່ງແວດລ້ອມ ແລະ ທົນທານຕໍ່ການປ່ຽນແປງດິນຟ້າອາກາດ.